ກັບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ມາພໍ້ກັບນ້ອງໄມ້ມົວເຊັ່ນເກົ່າເຊັ່ນເຄີຍ ໃນບັນຍາກາດຕອນແລງທີ່ບ້ານຜາເທົາ ໃນເທດສະການບຸນກິນຈຽງພີ່ນ້ອງ ທີ່ບ່າວແພງມາຖ່າຍໃນມື້ກ່ອນເນາະ. ຫຼາຍຄົນບອກວ່າ ໂອ້ ສາວໄມ້ມົວງາມພີ່ນ້ອງ ວ່າສາວໄມ້ມົວເນາະ ແຕ່ວ່າບ້ານຜາເທົາ ບໍ່ແມ່ນມີຜົວແລ້ວບໍ່? ບໍ່ມີແທ້ນີ້. ຍັງຮຽນຢູ່ເນາະ. ຍັງໂສດ. ຜູ້ເບິ່ງງາມພີ່ນ້ອງ ແຕ່ວ່າລາວຍັງ ສາວໄມ້ມົວ ຄືວ່າໂສດຢູ່. ມີຄົນມາຫຼິ້ນຫຼາຍບໍ່? ໂຍນໝາກບານນີ້. ໂອ້ ພີ່ນ້ອງນະ ອັນນີ້ຈະເປັນຮ້ານສາວໄມ້ມົວ ກະຫຼາຍຄົນເນາະທີ່ວ່າມາຫຼິ້ນເນາະ ແຕ່ວ່າໂຍນໝາກບານໃນແບບນີ້ພີ່ນ້ອງ ໃນເທດສະການບຸນກິນຈຽງທີ່ບ້ານຜາເທົາ. ແບບວ່າຕັ້ງບໍ່ຢາກລົມຜູ້ບ່າວບໍ່ ຫຼືວ່າເປັນຫຍັງ ຄືຫຍັງວ່າຍັງໂສດນະ? ເປັນຍ້ອນເລືອກຫຼາຍພີ່ນ້ອງ ເບິ່ງເນາະ ສາວໄມ້ມົວຕ້ອງເລືອກແຫຼະເນາະ. ໂອ້ ລາວກະເປັນຄົນທີ່ວ່າໜ້າຮັກເນາະ ເປັນຊົນເຜົ່າມົ້ງທີ່ວ່າງາມເນາະ. ຈະເປັນບັນຍາກາດເນາະ. ງານບຸນກິນຈຽງເນາະ ພີ່ນ້ອງເນາະ ງານບຸນບ້ານຜາເທົາ ຈະຮອດວັນທີ 29 ແຕ່ວ່າເຂົາເຈົ້າຈະໝົດເນາະ ວ່າກຳນົດການຫຼິ້ນການກິນ. ມື້ນີ້ບ່າວແພງຈະເປັນເຈົ້າຂອງຮ້ານເນາະ ດຶງເລີຍ ມາເປັນເຈົ້າຂອງຮ້ານ. ໂອ້ ເອົາອີກເທື່ອໜຶ່ງເນາະ ຈະວ່າໃຫ້ນ້ອງສາວມົ້ງເພິ່ນຕຶກ ນີ້ຈະແມ່ນບໍ່ພີ່ນ້ອງ? ໂອ້ ບໍ່ຖືກ. ໂອ້ ດຶງໃຫ້ແມ່ນໆ ດຶງໃຫ້ແມ່ນ. ມີຜູ້ບ່າວອັນມາຫຼິ້ນໂຍນໝາກນີ້ຫຼາຍບໍ່ໃນມື້ນີ້? ຮູ້ບໍ່? ຮູ້ພາສາລາວບໍ່? ແມ່ນ ແມ່ນນ້າບ່າວ. ອໍ ຮູ້ໜ້ອຍໜຶ່ງເນາະ. ອໍ ພີ່ນ້ອງເນາະ ແຕ່ເຂົາເຈົ້າກໍຈະຮູ້ໜ້ອຍໜຶ່ງເນາະ ແຕ່ເປັນຄົນມົ້ງເນາະ ເຂົາເຈົ້າກໍຈະຮູ້ຢູ່ພາສາລາວ ແຕ່ເຂົາເຈົ້າກໍເປັນຄົນຂີ້ອາຍພີ່ນ້ອງ. ອັນນີ້ເປັນຮ້ານເນາະ ເຂົາເຈົ້າ. ໂອ້ ເປັນກະປ໋ອງເນາະ ເປັນແບບນີ້ພີ່ນ້ອງ ທີ່ວ່າເຂົາຕັ້ງເນາະ ທີ່ວ່າໃຫ້ບໍລິການ ທີ່ວ່າຫຼາຍຄົນມາຫຼິ້ນບຸນກິນຈຽງໃນມື້ນີ້. ເອົາ ພີ່ນ້ອງເນາະ ຈະເປັນບັນຍາກາດທີ່ວ່າງາມ ບຸນກິນຈຽງເນາະ ທີ່ວ່າ ໂອ້ ຫຼາກຫຼາຍຄົນທີ່ວ່າເຂົາເຈົ້າມາຊົມກິລາໃນບັນຍາກາດທີ່ວ່າເປັນຕອນແລງເນາະ ທີ່ວ່າເຂົາເຈົ້າມັກຫຼິ້ນກິລາ ຈະເປັນກິລາທີ່ວ່າເຕະບານຂອງຊົນເຜົ່າມົ້ງເນາະ. ກໍຈະມີຫຼາຍຄົນທີ່ວ່າເຂົາເຈົ້າມາຫຼິ້ນ ຫຼືມາຊົມ. ໂອ້ ຫຼາກຫຼາຍຄົນເນາະ ທີ່ວ່າມາຫຼິ້ນບຸນກິນຈຽງທີ່ບ້ານຜາເທົາໃນມື້ນີ້ພີ່ນ້ອງ. ຈະເປັນຜູ້ບ່າວຜູ້ສາວເນາະ ຈະວ່າເຂົາເຈົ້າມາຊົມມາເຊຍນີ້ຫຼາຍພີ່ນ້ອງ ຕາມຂອບສະໜາມແບບນີ້ເນາະ. ໂອ້ ເກືອບເຂົ້າພີ່ນ້ອງນະ. ອໍ ຈະເປັນພູເປັນຜາແບບນີ້ເນາະ ແຕ່ວ່າມີບ້ານຜາເທົານະ ແຕ່ວ່າຕິດກັບເປັນຜາຫີນປູນແບບນີ້ເນາະ. ຈະເປັນເນາະໄວລຸ້ນ ແຕ່ວ່າເປັນທາງ ຈະເປັນເນາະບ້ານຕໍ່ບ້ານນະ ທີ່ວ່າເຂົາເຈົ້າມາເຕະ ເພາະວ່າແຂ່ງຂັນກິລາ ແລ້ວກໍຄັດເລືອກເນາະ ແຕ່ວ່າຈະເປັນບ້ານຊົນເຜົ່າມົ້ງ. ພີ່ນ້ອງ ຄັດເລືອກເພື່ອຊິງຂັນລາງວັນ. ໂອ້ ຄົນເນາະ ຈະວ່າມາເບິ່ງມາເຊຍກະຫຼາຍເນາະ ຂະໜາດວ່າຈະເປັນບ້ານທີ່ວ່າບໍ່ໃຫຍ່ປານໃດ. ຈາກເຄິ່ງກາງເນາະພີ່ນ້ອງ ຈະເປັນ ຈະວ່າໂນນເນາະ ຈະເປັນບານເຕະ ຈະເປັນເດີ່ນບານແບບນີ້ເນາະ ບານເຕະແບບນີ້. ຮອດຈຸດນີ້ພີ່ນ້ອງ ຈະເອົາຈັກຮູບນິດໜຶ່ງ ຈະວ່າເດີ່ນບານທີ່ວ່າກວ້າງພີ່ນ້ອງ ເຖິງມັນຈະເປັນຮູບເນາະ ແຕ່ວ່າເຂົາເຈົ້າກໍມັກມາແຂ່ງຂັນກິລາຢູ່ບ້ານຜາເທົາແບບນີ້ ເພື່ອແຂ່ງຂັນຊິງລາງວັນໃນມື້ນີ້ເນາະ. ໃນເທດສະການບຸນກິນຈຽງແບບນີ້ພີ່ນ້ອງ ເຂົາເຈົ້າຈະຈັດກິລາຫຼາຍປະເພດ ກິລາເນາະ ຫຼາຍປະເພດ ຈະວ່າເປັນຊົນງົວບໍ່ ຈັກ ຫຼິ້ນຫຼາຍປະເພດເນາະ. ແລ້ວກໍຄືເນາະ ເຈົ້າບັນດາທີ່ວ່າກອງເຊຍພີ່ນ້ອງ ທີ່ວ່າເຊຍຂອບສະໜາມ ເຂົາຈະມາເບິ່ງເນາະ ກິດຈະກຳມາເຕະບານແບບນີ້ ຕາມຢູ່ຮົ່ມໄມ້ແບບນີ້ ຕາມຮົ່ມໄມ້ນະ ຢູ່ວ່າສະຖານທີ່ຕ່າງໆ ເຂົາເຈົ້າກະມານັ່ງມາຊົມເນາະ ແຕ່ວ່າມາເຊຍ. ສາວມົ້ງພີ່ນ້ອງ ແລ້ວເຂົາມາເຊຍເນາະ. ເອົາ ພີ່ນ້ອງເນາະ ໃນຕອນນີ້ເນາະ ຈະວ່າຈະຈົບການແຂ່ງຂັນເຕະບານແລ້ວພີ່ນ້ອງ. ບ່າວແພກໍບໍ່ຮູ້ຈະວ່າໝູ່ບ້ານໃດເນາະ ຈະວ່າຊະນະ ຈະເປັນໝູ່ບ້ານທົ່ວເທົາບໍ່ ຫຼືໝູ່ບ້ານອື່ນພີ່ນ້ອງ. ຈົບເກມໄປແລ້ວເນາະ ໃນການແຂ່ງຂັນ. ສາວມົ້ງພີ່ນ້ອງ ຈະເປັນຕົວໜ້າຮັກເນາະ ເດັກນ້ອຍ ເປັນເດັກ ຫຼືວ່າສາວ ເດັກນ້ອຍພີ່ນ້ອງ ກຳລັງເປັນແຊບເປັນສາວເນາະ. ໂອ້ ຈະເປັນ ກຳມະການພີ່ນ້ອງ ກຳມະການທີ່ວ່າບານເຕະເນາະ ໃນບ້ານຜາເທົາ. ແຕ່ວ່າມື້ນີ້ນີ້ ບ້ານໃດຊະນະອ້າຍ? ຜາເທົາ ຜາເທົາເອ. ໂອ້ ເປັນບ້ານຜາເທົາ. ໂອ້ ໄດ້ຈັກປະຕູອ້າຍມື້ນີ້? ສອງ 2-0 ບໍ່ 2-1 ບໍ່? ໂອ້ ພີ່ນ້ອງ ກະເປັນບ້ານຜາເທົາເນາະ ຈະວ່າເອົາຊະນະ ບ້ານສົມສະຫວາດບໍ່? ໂອ້ ໂດຍໆ ແຕ່ວ່າເອົາຊະນະບ້ານສົມສະຫວາດໄປໄດ້ເນາະ ໃນສະກໍ 2-0 ໃນເທດສະການບຸນກິນຈຽງຂອງຊົນເຜົ່າມົ້ງພີ່ນ້ອງ ໃນບ້ານຜາເທົາ. ເປັນບັນຍາກາດທີ່ວ່າຄຶກຄື້ນເນາະ ເປັນຕາມ່ວນຊື່ນພີ່ນ້ອງ ຫຼາຍຄົນເນາະ ມາຫຼິ້ນມາຊົມ ບ້ານຜາເທົາຫຼາຍພີ່ນ້ອງ. ມີແຕ່ວ່າມີແຕ່ເຕະບານກັບຫຼິ້ນໝາກຄອນເທົ່ານັ້ນບໍ່ອ້າຍ? ແຕ່ວ່າເຫັນຕອນກີ້ນີ້ເນາະ ເຫັນເຂົາເຈົ້າມັກຊົນຕົວງົວເນາະ ເອົາງົວຊົນກັນຫັ້ນນະ ແບບ ໂອ້ ເຂົາດີໃຈຂະໜາດ ພີ່ນ້ອງ ໃນການຫຼິ້ນເນາະ ແຕ່ວ່າ ຫຼິ້ນໝາກປູປານ້ຳເຕົ້າ ມີຜູ້ບ່າວຜູ້ສາວ ຫຼາຍຄົນເດີນທາງເຂົ້າມາທ່ຽວເນາະ. ແບບນີ້ເນາະພີ່ນ້ອງ ຈະເປັນໝູ່ບ້ານເຂົາເຈົ້າເນາະ ແຕ່ວ່າຕັ້ງຢູ່ລະຫວ່າງຜາ ແຕ່ວ່າໃກ້ຊິດກັບຜາແບບນີ້ພີ່ນ້ອງ. ຈະເຫັນຜູ້ສາວ ໂອ້ ຫຼາຍ ທີ່ວ່າເຂົາເຈົ້າມາຫຼິ້ນເນາະ. ໂດຍເຂົາເຈົ້າທີ່ວ່າມາເຮັດວຽກທີ່ວ່າຕ່າງແຂວງ ທີ່ວ່າຮອດຍາມບຸນກິນຈຽງ ຫຼືວ່າບຸນເຂົາເຈົ້າແບບນີ້ເນາະ ຫຼືວ່າບຸນປີໃໝ່ຂອງຊົນເຜົ່າມົ້ງ ເຂົາເຈົ້າຈະເດີນທາງ ເພາະວ່າມາກັບບ້ານກັບຊ່ອງພີ່ນ້ອງ. ເຂົາເຈົ້າຈະມີຄັນຮົ່ມເນາະ ຈະວ່າ ໂອ້ ຄັນຮົ່ມເຂົາເຈົ້າກໍຈະງາມແບບນີ້ເລີຍ. ງາມເນາະ ໂອ້ ງາມເລີຍ. ເອົາດ້ານນີ້ເນາະ ຈະວ່າເຈ ຈະເຫັນນະທຸກຄົນ ທີ່ວ່າເຂົາເຈົ້າມາຍິງປືນນະ ແຕ່ວ່າຍິງປືນທີ່ວ່າເອົານ້ຳຫວານເຄື່ອງດື່ມ. ໂອ້ ບໍ່ຕົກເນາະພີ່ນ້ອງເນາະ. ອາດຈະວ່າເຮົາຕ້ອງແມ່ນ ແລ້ວກະແຮງລົມ ຫຼືວ່າດັນເນາະ ແຕ່ວ່າແຮງຈັ່ງໃດພີ່ນ້ອງ. ຕົກເນາະພີ່ນ້ອງ. ຈະໄດ້ເຄື່ອງດື່ມມາແບບນີ້ພີ່ນ້ອງ ວ່າໄດ້ໝົດຫຼາຍລູກເດ້ພີ່ນ້ອງນະ. ເຮົາຕ້ອງມີຄວາມແມ່ນເນາະ ແມ່ນຢຳ. ເຮົາຕ້ອງຍິງທີ່ວ່າປາຍໆເນາະ ເຄື່ອງດື່ມເນາະ ແຕ່ວ່າ ໂອ້ ຕົກແລ້ວ ແມ່ນແລ້ວເນາະ.